ໃຫຍ່ສູງທີ່ສຸດໃນປະເທດລາວນະທຸກຄົນ. ໂອ້ ບັກງາມໆ ປາດໂທ້ ເບິ່ງແມ້ ບໍ່ໜ້າເຊື່ອວ່າຈະສວຍງາມຂະໜາດນີ້. ສະບາຍດີທຸກຄົນ, ນີ້ຄືບັນຍາກາດຢູ່ທີ່ດ້ານໜ້າວັດທ່າຊ້າງເນາະ ເມືອງປາກງື່ມ ນະຄອນຫຼວງວຽງຈັນ ຫຼືວ່າບ້ານທ່າຊ້າງແຫ່ງນີ້ເນາະ. ບ້ານທ່າຊ້າງ ຫຼືວ່າວັດທ່າຊ້າງແຫ່ງນີ້ ຈະມີພະພຸດທະຮູບອົງໃຫຍ່ໆ ທີ່ເປັນສັນຍະລັກ ເຫັນວ່າຈະເປັນພະພຸດທະຮູບທີ່ໃຫຍ່ທີ່ສຸດໃນປະເທດລາວ. ດຽວເຮົາລອງໄປເບິ່ງນຳກັນວ່າອົງຈະໃຫຍ່ຂະໜາດໃດເນາະ. ດ້ານໜ້າວັດເຂົາເຈົ້າມີຂາຍແນວຢູ່ແນວກິນໄດ໋ເນາະ, ກໍຕາມພາສາແບບສະຖານທີ່ທ່ອງທ່ຽວອີ່ຫຍັງປະມານນັ້ນນະ, ກໍຈະມີແບບວ່າມີຂາຍດອກມົງດອກໄມ້ອີ່ຫຍັງຕ່າງໆນານານະ, ກໍສາມາດເອົາໄປບູຊົມບູຊາໄດ້ນະທຸກຄົນ. ນີ້ບັນຍາກາດ ປາດາລິນກໍຍັງບໍ່ເຄີຍມາຈັກເທື່ອນະ ວັດທ່າຊ້າງແຫ່ງນີ້. ອັນນີ້ຈະເປັນບໍລິເວນໃນບ້ານນະ ໃນບ້ານທ່າຊ້າງແຫ່ງນີ້ ແລ້ວກໍຈະມີປ້າຍຢູ່ນີ້ນະ ບ້ານທ່າຊ້າງຢູ່ນີ້ ເຫັນບໍ່? ແລ້ວກໍອັນນີ້ກໍຈະເປັນວັດ ນີ້ກໍຈະເປັນວັດ. ດຽວເຮົາຈະລອງໄປເບິ່ງບັນຍາກາດໃນວັດ ແລ້ວກໍພະພຸດທະຮູບອົງໃຫຍ່ກັນ. ບໍ່ເຄີຍມາຈັກເທື່ອເດ້ ຕື່ນເຕັ້ນຢູ່ເດ້ໃນການມາແຫ່ງນີ້. ກໍມີຄົນມາເລາະມາທ່ຽວຫຼາຍຢູ່ເດ້ ຄົນກໍໜ້າຈະທະຍອຍກັນມາເລື້ອຍໆເນາະ. ເຂົາເຈົ້າໃຊ້ຊື່ວ່າວັດໂພນສີຫວາ ດຽວໆ ວັດໂພນສີສະຫວ່າງ ວັດສະຫວ່າງບ້ານທ່າຊ້າງເນາະ. ນີ້ເປັນວັດ ທາງພຸ້ນກໍເປັນທາງເຂົ້າອີກທາງໜຶ່ງນະ ແລ້ວກໍເປັນວັດ. ອັນນີ້ກໍເປັນພະພຸດທະຮູບອົງໃຫຍ່. ໂອ້ ພະພຸດທະຮູບຢູ່ທາງໜ້າ ອົງທາງໜ້ານີ້ກໍວ່າໃຫຍ່ແລ້ວ ຍັງມີອົງໃຫຍ່ຢູ່ທາງຫຼັງພຸ້ນອີກເດ້. ດຽວລອງໄປເບິ່ງນຳກັນວ່າເພິ່ນຈະໃຫຍ່ຂະໜາດໃດ. ດຽວກໍຈະມາກາບມາຂໍພອນນຳເນາະ ເພາະວ່າມີໂອກາດໄດ້ມາແລ້ວ. ໂອ້ ມີພະພຸດທະຮູບອົງໃຫຍ່ໆ ອົງງາມໆກັນຫຼາຍອົງເດ້ນີ້. ທາງນີ້ກໍງາມ ທາງນີ້ກໍມີນະ. ໂອ້ ເປັນວັດໃຫຍ່ວັດງາມເລີຍເດ້ນີ້. ດຽວລອງມາເບິ່ງທາງນີ້ໜ້ອຍໜຶ່ງກ່ອນຈະໄປເບິ່ງອົງໃຫຍ່ນະ. ອັນນີ້ປາງນາກປົກກໍສວຍງາມເລີຍ ປາງນາກປົກ. ໃນວັດກໍກວ້າງຂວາງເລີຍເນາະ ມີລົດມາຈອດຫຼາຍເລີຍ. ອັນນີ້ປາງນາກປົກ ອົງໃຫຍ່ເລີຍໄດ໋ນີ້ ປາງນາກປົກ. ແລ້ວກໍທາງພຸ້ນປາງປະທານ ອົງນີ້ວ່າໃຫຍ່ແລ້ວນະ ແຕ່ອົງທີ່ຢູ່ທາງຫຼັງພຸ້ນແຮ່ງໃຫຍ່ຂຶ້ນມາອີກ. ດຽວຊິໄປກາບພະກ່ອນ ກາບອົງທາງໜ້ານີ້ກ່ອນເນາະ ດຽວຈະໄປກາບອົງທາງຫຼັງພຸ້ນ. ນີ້ທຸກຄົນເບິ່ງ ໂອ້ ອົງໃຫຍ່ອີ່ຫຼີ. ເຮົາຢູ່ໄກໆນີ້ ເຫັນມານີ້ງາມເລີຍເນາະ ງົດງາມແຮງ. ໂອ້ ງົດງາມຫຼາຍ. ດຽວໄປກາບກ່ອນເດີ ກາບພະກ່ອນ. ຕອນນີ້ເຮົາກໍກາບພະແລ້ວໆນະທຸກຄົນ ກໍມີຜູ້ຄົນທະຍອຍມາກັນເລື້ອຍໆນະ ແບບນີ້. ບັນຍາກາດໃນວັດມັນກໍຮົ່ມເຢັນດີຂະໜາດເດ້ ໝາກມ່ວງເປັນແທ້ເປັນວ່າ ໝາກມ່ວງ. ແລ້ວກໍທາງພຸ້ນກໍຈະເປັນວັດເຂົ້າໄປເນາະ ໜ້າຈະຢູ່ຕິດກັບແຄມນ້ຳງື່ມນະ. ດຽວເຮົາຈະໄປເບິ່ງພະອົງໃຫຍ່ ແລ້ວກໍດຽວຈະພາຍ່າງເລາະເບິ່ງໃນວັດ ນີ້ ແບບນີ້ເລີຍວ່າ ອົງໃຫຍ່ອີ່ຫຼີ. ອັນນີ້ສະໄຕຈີນບໍ່ນີ້? ອັນນີ້ເປັນໄມ້ບໍ່? ເປັນໄມ້ແກະສະຫຼັກບໍ່? ໂອ້ ອົງໃຫຍ່ແທ້ນີ້ ເປັນປາງສະມາທິເນາະ ບໍ່ແມ່ນປາງປະທານ. ປາງປະທານຄືອົງທີ່ເຮົາກາບເມື່ອກີ້ນີ້ ຄືປາງປະທານ. ອັນນີ້ຄືປາງສະມາທິເນາະ. ງົດງາມເລີຍນະ ງົດງາມເລີຍ. ເຮົາຢູ່ບ່ອນໄກໆນີ້ເບິ່ງມານີ້ວ່າເດັ່ນສະຫງ່າແບບນີ້ເລີຍ. ສູງຫຼາຍ ຈົນກ້ອງ ຈົນໃນພາບຊິບໍ່ທົ່ວ ສູງສຽດຟ້າເລີຍ. ຈຸດນີ້ໜ້າຈະເປັນຈຸດທີ່ເພິ່ນໃຫ້ບູຊານະ ກໍຄືບູຊາພະພຸດທະຮູບ ອົງສະມາທິອົງໃຫຍ່ໆນີ້ແຫຼະ ຈຸດນີ້ນະ ບໍ່ແນ່ໃຈຄືກັນ ແຕ່ວ່າເຫັນເຂົາເຈົ້າມາບູຊົງບູຊາກັນຢູ່ນີ້. ທາງໃນ ໂອ້ ໃຫຍ່ ເປັນລານທາງໜ້າແບບນີ້ເລີຍ. ອົງໃຫຍ່ອີ່ຫຼີ. ດຽວເຮົາລອງເຂົ້າໄປເບິ່ງດ້ານໃນນະ ວ່າເປັນແນວໃດດ້ານໃນ. ຫ້າມຫົດສົງ ພະຢູ່ໃນນີ້. ກໍຈະມີຮູບແຕ້ມຢ່າງສວຍງາມເນາະ ເຂົ້າມານີ້. ອໍ ເຂົ້າມາດ້ານໃນກໍຈະເປັນບ່ອນໃຫ້ກາບໃຫ້ໄຫວ້ແບບນີ້ ກໍປະດັບປະດາດ້ວຍແກ້ວດ້ວຍອີ່ຫຍັງແບບນີ້ ສວຍງາມເລີຍ. ໜ້າຈະເປັນຊັ້ນຂຶ້ນໄປເນາະ ໜ້າຈະສາມາດຂຶ້ນໄປຊັ້ນເທິງບໍ່ ຫຼືຈັ່ງໃດ. ດຽວເຮົາຂໍອະນຸຍາດກາບພະກ່ອນ. ຕາມທີ່ປາລະເລີງເບິ່ງທາງຂຶ້ນໄປແລ້ວກໍບໍ່ມີໃດ. ບັນຍາກາດຢູ່ ຫຼັງຈາກເຮົາອອກຈາກພະພຸດທະຮູບອອກມາ ກໍຈະເຫັນບັນຍາກາດແບບນີ້ລະ ສວຍງາມແບບນີ້ເລີຍ. ໂອ້ ສະເພາະຄົນມາທ່ຽວມາເລາະກັນຫຼາຍນະ. ນີ້ ໂອ້ ບັນຍາກາດພື້ນທີ່ໃນວັດກວ້າງໆ ກວ້າງໄປຕິດກັບສາຍນ້ຳງື່ມເລີຍທາງພຸ້ນ. ດຽວເຮົາຂໍເບິ່ງບັນຍາກາດ. ໂອ້ ຍັງມີວັດໄປທາງຫຼັງພຸ້ນອີກ. ໂອ້ ບັກງາມໆ ປາດໂທ້ ເບິ່ງແມ ສີເຫຼືອງປະດັບແບບນີ້ ງາມຂະໜາດເລີຍ. ໂອ້ ແດດແຮງລະ. ປ້າ ນີ້ຄືຄວາມຍິ່ງໃຫຍ່ຢູ່ທີ່ວັດແຫ່ງນີ້. ບໍ່ຄິດວ່າຈະມີຢູ່ທາງຫຼັງພີ້ນຳເນາະ. ເຮົາເບິ່ງທາງໜ້າພຸ້ນຈະເຫັນແຕ່ພະພຸດທະຮູບທາງພຸ້ນ ແລ້ວກໍເຫັນພະພຸດທະຮູບອົງໃຫຍ່ໆແບບນີ້ເນາະ. ແຕ່ວ່ານອກເໜືອຈາກນັ້ນກໍຄືທາງຫຼັງນີ້ຍັງມີເປັນສິມ ເປັນໂບດ ຫຼືຈະເອີ້ນວ່າຈັ່ງໃດ ແບບປະດັບປະດາສວຍງາມເນາະ. ເພິ່ນປະດັບແບບເຫຼືອງ ແລ້ວກໍມີເປັນສີຄຳນຳເນາະ ເປັນສີນ້ຳເງິນນຳຢູ່ນີ້ ແບບນີ້ເລີຍ. ດຽວເຮົາຈະໄປເບິ່ງທາງຫຼັງ ດ້ານໃນເນາະ ຂອງສະຖານທີ່ນີ້. ສວຍງາມອີ່ຫຼີ. ໂອ້ ຕື່ນເຕັ້ນເລີຍ. ບໍ່ເຄີຍມານະ ມາແລ້ວກໍແບບວ້າວນະ. ນີ້ ທາງພຸ້ນ. ດຽວຈະເຂົ້າໄປເບິ່ງດ້ານໃນນີ້. ໂອ້ ທຸກຄົນ ສວຍງາມອີ່ຫຼີ. ໂອ້ ບໍ່ໜ້າເຊື່ອວ່າຈະສວຍງາມຂະໜາດນີ້. ສວຍງາມສຸດໆເລີຍນີ້. ວ້າວ ທຸກຄົນ ດ້ານໃນເພິ່ນປະດັບປະດາດ້ວຍແກ້ວ ດ້ວຍແກ້ວ ດ້ວຍແຫວນແບບນີ້. ງາມ ງາມ ງົດງາມແຮງ ງົດງາມແຮງ ງົດງາມແຮງ. ຢູ່ໃນນີ້ກໍຈະເປັນພະພຸດທະຮູບປາງປະທານທັງໝົດເລີຍນະ. ເພິ່ນກໍໄຕ້ໄຟ ແລ້ວກໍເປີດແອ. ສິ່ງສຳຄັນຢູ່ໃນນີ້ຄືເປີດແອ ເຢັນເລີຍເນາະ. ໂອ້ ເພິ່ນເປີດແອເລີຍວ່າ. ໂອ້ ເປີດແອແທ້ທຸກຄົນ. ບໍ່ໜ້າເຊື່ອວ່າເພິ່ນຈະເປີດແບບນີ້ ແລ້ວກໍເປີດແອ ເຢັນຊ່ຳເລີຍຢູ່ໃນນີ້. ໂອ້ ງົດງາມອີ່ຫຼີ ງົດງາມອີ່ຫຼີ. ບັນຍາກາດຢູ່ທີ່ດ້ານໜ້າພະອົງໃຫຍ່ນະ ກໍມີຜູ້ຄົນມາທ່ຽວ ມາກາບມາໄຫວ້ ມາເບິ່ງບັນຍາກາດກັນຫຼາຍເລີຍນະ. ດຽວຈະພາຍ່າງເລາະເບິ່ງບັນຍາກາດແຖວໆບໍລິເວນໃນວັດເນາະ. ບັດນີ້ກໍ ບ່ອນນີ້ຈະມີຄ້ອງໃຫຍ່ໆຢູ່ນີ້ ເຂົາເຈົ້າກໍມາຕີກັນ ມາຕີຄ້ອງກັນ. ອັນນີ້ກໍເປັນບໍລິເວນໃນວັດທຸກຄົນ. ດຽວເຮົາຈະລອງພາຍ່າງເບິ່ງບັນຍາກາດບໍລິເວນໃນວັດ. ໂຊນນີ້ໜ້າຈະເປັນໂຊນສັງຄາວາດບໍ? ປົກກະຕິເວລາໃນວັດເຂົາເຈົ້າຈະມີແບ່ງເປັນໂຊນເນາະ ຖ້າຄືກັນຢູ່ກັນປະເທດໄທຈັ່ງຊີ້ເນາະ ຈະມີໂຊນທີ່ເປັນສັງຄາວາດ ຈະເປັນພຸດທາວາດຊີ້ນະ. ຖ້າເປັນສັງຄາວາດກໍຄືໝາຍເຖິງວ່າຈຸດທີ່ພະສົງອາໄສຢູ່ເນາະ. ກໍສ່ວນຫຼາຍຖ້າເກີດວ່າເປັນສັງຄາວາດກໍຈະບໍ່ຄ່ອຍໃຫ້ນັກທ່ອງທ່ຽວເຂົ້າມາເນາະ. ອັນນີ້ກໍ ຕະເວັນກໍບໍ່ເຫັນມີປ້າຍຫ້າມມີຫຍັງນະ ກໍເລີຍລອງຍ່າງເລາະມາເບິ່ງເນາະ. ຖ້າເປັນເຂດພຸດທາວາດກໍຄືຈະເປັນເຂດທີ່ມີພະພຸດທະຮູບ ມີຈຸດກາບຈຸດໄຫວ້ອາຮາມ ຢ່າງຈຸດທີ່ເຮົາພາໄປເບິ່ງເມື່ອກີ້ນີ້ນະ. ສ່ວນຈຸດນີ້ກໍໜ້າຈະເປັນເຂດສັງຄາວາດ ຕາມເບິ່ງນີ້. ແຕ່ວ່າວັດນີ້ກໍຮົ່ມເຢັນອີ່ຫຼີເດ້ ມີຕົ້ນໄມ້ຫຼາຍໆເນາະ ແລ້ວກໍເພິ່ນກໍເຮັດເປັນກຸຕິ ເປັນກຸຕິ ກຸຕິ ກຸຕິຢູ່ນີ້. ນີ້ກໍເປັນກຸຕິຂອງຄູບາອາຈານປະມານຫັ້ນເນາະ ກໍຈະກະຈາຍຢູ່ຕາມໃນປ່ານີ້. ແລ້ວທາງພຸ້ນກໍໜ້າຈະເປັນນ້ຳງື່ມເນາະ ເປັນແຄມນ້ຳງື່ມຫັ້ນນະ ເຮົາຢູ່ນີ້. ກໍມີພະພຸດທະຮູບຢູ່ທາງພຸ້ນນຳອີກເດ້. ເພິ່ນບອກວ່າຫ້ອງນ້ຳນະ ໄປທາງນີ້. ດຽວເຮົາຍ່າງຍັງບໍ່ທັນທົ່ວເທື່ອ ດຽວຈະລອງຍ່າງໄປທາງນີ້ ໄປໃນວັດ. ອາຮາມໜ້າຈະຢູ່ທາງພຸ້ນເນາະ ອາຮາມຫຼືສິມ ໜ້າຈະຢູ່ທາງພຸ້ນ. ເບິ່ງກຸຕິເພິ່ນກໍງາມໆເລີຍ ກຸຕິເປັນເອກະລັກຄລາສສິກດີ. ຄູບາອາຈານກຳລັງກວາດໃບໄມ້ທຳຄວາມສະອາດຢູ່ໃນຕອນນີ້. ມາທາງນີ້ກໍມີພະພຸດທະຮູບອີກນະ. ນີ້ໃນວັດນີ້ມີເປັນທາດ ມີເປັນພະທາດສວຍງາມເລີຍ. ກໍມີພະພຸດທະຮູບປາງປະທານຢູ່ນີ້ເຊັ່ນດຽວກັນ. ຍ່າງເລາະເບິ່ງວັດ ເປັນສິມມາໜ້າຈະທາງນີ້ນະ. ໂອ້ ເປັນສິມ ຫຼືວ່າເປັນສາລານີ້ກໍສວຍງາມເດ້. ອັນນີ້ກໍເປັນແຖວຈຸດໃນວັດ ເປັນຈຸດເລີ່ມຕົ້ນຂອງວັດນະ. ໂຊນທີ່ເຮົາຍ່າງໄປເລາະທີ່ມີພະພຸດທະຮູບອົງໃຫຍ່ໆ ທາງພຸ້ນກໍຈະເປັນໂຊນທີ່ມີການຂະຫຍາຍອອກໄປ. ນີ້ໜ້າຈະເປັນສາລາບ່ອນຄູບາອາຈານສັນເຂົ້າ. ທຸກຄົນ ນີ້ຄືບັນຍາກາດຢູ່ທີ່ວັດທ່າຊ້າງເນາະ ບ້ານທ່າຊ້າງ ເມືອງປາກງື່ມ ແຂວງວຽງຈັນ. ເອີຍ ບໍ່ແມ່ນ ນະຄອນຫຼວງວຽງຈັນນະ ຫຼົງໄປວ່າແຂວງວຽງຈັນຕະຫຼອດ. ເປັນພື້ນທີ່ຂອງນະຄອນຫຼວງວຽງຈັນ. ແລ້ວກໍພະພຸດທະຮູບອົງນີ້ເນາະ ມີຄວາມສູງ 54 ແມັດ ມີຄວາມສູງ 54 ແມັດ ແລ້ວກໍມີໜ້າຕັກຫັ້ນກວ້າງ 30 ແມັດເນາະທຸກຄົນ. ຖືວ່າເປັນພະພຸດທະຮູບອົງໃຫຍ່ສູງທີ່ສຸດໃນປະເທດລາວນະທຸກຄົນ. ນີ້ກໍໃຫຍ່ແບບນີ້ເລີຍເນາະ ກໍງົດງາມສວຍງາມເລີຍນະ. ມາທ່ຽວມາກາບມາໄຫວ້ກັນໄດ້ເດີເນາະ ຢູ່ທີ່ເມືອງປາກງື່ມເຮົານີ້ ກໍບໍ່ໄດ້ໄກຈາກນະຄອນຫຼວງວຽງຈັນພໍປານໃດນະ ກໍຫ່າງຈາກນະຄອນຫຼວງວຽງຈັນມາປະມານ 40-50 ຫຼັກນີ້ແຫຼະ ລວມມາຮອດຢູ່ຈຸດນີ້. ບັນຍາກາດຢູ່ທີ່ວັດແຫ່ງນີ້ ດຽວເຮົາວ່າຈະເດີນທາງກັບອອກໄປແລ້ວເນາະ ເຮົາກໍເລາະຢູ່ນີ້ຈົນຮອດແລງເລີຍເນາະ ເພາະວ່າຕອນສວຍຫັ້ນຮ້ອນ ຕອນນີ້ອາກາດກໍດີໆແລ້ວ ເພາະວ່າຕາເວັນໜ້າຈະຕົກດິນລົງໄປແລ້ວ ບໍ່ຕົກເທື່ອເນາະ ແຕ່ວ່າມີເມກມາບັງກໍເຮັດໃຫ້ອາກາດດີແຮງງາມເນາະ. ງົດງາມແບບນີ້ເລີຍເດີເນາະ ມາທ່ຽວມາເລາະມາ ກາບມາບູຊາກັນໄດ້ນະ. ຕອນນີ້ເຮົາຈະພາກັນຂັບລົດເລາະເຂົ້າໄປໃນບ້ານນະ. ເມື່ອກີ້ນີ້ເຮົາໄປເລາະກໍເປັນດ້ານໃນຂອງວັດເນາະ ກໍມີພະພຸດທະຮູບໃຫຍ່. ພະພຸດທະຮູບນັ້ນກໍດັ່ງທີ່ໄດ້ເວົ້າໄປເນາະ ມີຄວາມສູງ 54 ແມັດເລີຍເດ້ເນາະ. ຄວາມກວ້າງຂອງໜ້າຕັກຫັ້ນນະ ກໍຈະ 30 ແມັດນະ ຖືວ່າເປັນພະພຸດທະຮູບທີ່ໃຫຍ່ທີ່ສຸດໃນປະເທດລາວເຮົາໃນຕອນນີ້ນະ. ຍັງບໍ່ມີພະພຸດທະຮູບອົງໃດສູງ ແລ້ວກໍໃຫຍ່ກວ່ານີ້ເທື່ອເນາະ. ກໍຢູ່ທີ່ວັດທ່າຊາກນີ້ກໍຄືໃຫຍ່ທີ່ສຸດແລ້ວ. ຕອນນີ້ເຮົາພາມາເບິ່ງບັນຍາກາດໃນບ້ານທ່າຊ້າງນະ. ບ້ານທ່າຊ້າງກໍຈະເປັນປະມານນີ້ນະ ໃນໝູ່ບ້ານ ກໍຖືວ່າເປັນບ້ານເກົ່າບ້ານແກ່ໄດ້ຕາມທີ່ເບິ່ງນະ ມີກົກໝອກກົກໄມ້ ມີຫຍັງນີ້. ໂອ້ ໝາກມ່ວງເປັນຫຼາຍຂະໜາດເລີຍ. ແມ່ນ ປີນີ້ຕົ້ນມ່ວງນີ້ເປັນໝາກຫຼາຍ. ຮູ້ສຶກວ່າຈະມີສອງເສັ້ນນະ ຢູ່ໃນບ້ານນີ້. ແມ່ນບໍ່? ເສັ້ນທາງນະ ອີກທາງພຸ້ນອີກເບື້ອງໜຶ່ງ ດຽວເຮົາໄປທາງພຸ້ນແລ້ວເລາະກັບ ຕ້ອງໄດ້ຂ້າມນ້ຳຕົວະ ຄັນວ່າຊັ້ນ. ບໍ່ຂ້າມ ນີ້ເສັ້ນໜຶ່ງຢູ່ທາງພຸ້ນນະ ຢູ່ຕິດແຄມນ້ຳຫັ້ນນະ. ນີ້ເປັນຮ້ານຄ້າຮ້ານຂາຍພາຍໃນບ້ານ. ໃນບ້ານເພິ່ນ. ຄັນທີ່ຈິງຄັນປູຢາງໃສ່ນີ້ ຮູ້ສຶກວ່າຈະເລີນຂຶ້ນອີກເດ້ເນາະ. ແຕ່ບ້ານນີ້ຮູ້ສຶກວ່າເປັນລະບຽບຮຽບຮ້ອຍເດ້ເນາະ ຕາມເບິ່ງແມ່ນບໍ່? ໝາກມ່ວງເບິ່ງແມ. ໝາກມ່ວງຫຼາຍ. ຂຽວສະເຫວີຍຢາກໄດ້ນີ້. ຄ່ານີ້ ໂອ້ ເປັນລະບຽບເດ້ ແລ້ວກໍດິນ ໝາຍເຖິງວ່າເຂົາເຈົ້າຈັດອັນຜັງບ້ານດີຫັ້ນນະ. ຄ້າຍໆເປັນຜັງເມືອງເລີຍ ແບບວ່າເປັນ ມັນເປັນລະບຽບນະ ມັນ ເທົ່າທີ່ເຫັນດ້ວຍສາຍຕາຕອນນີ້ກໍ ໃນບ້ານນີ້ຈະມີຢູ່ສອງເສັ້ນທາງຍາວໄປ ແລ້ວກໍຈະມີຮ່ອມຕັດໄປຫາກັນ ຕັດໄປຫາກັນ ແບບນີ້. ແລ້ວກໍທາງກໍດີອີກເດ້ ບໍ່ຄ່ອຍມີຂຸມ. ຈະເປັນຫ້ອງການບ້ານບໍ່? ທາງ ຈະໄປອີກຕື່ມໜ້ອຍໜຶ່ງ. ອໍ ໜ້າຈະມີທ່າບັກຢູ່ບັດນີ້. ຄິດວ່າ ໂອ້ ມັນເປັນໄມ້ຂົວບໍ່ ຫຼືເປັນທ່າບັກ? ໜ້າຈະເປັນທ່າບັກ. ອໍ ອັນນີ້ມັນສຸດຢູ່ນີ້ລະ ຫຼືວ່າຊິໄປອີກວ່າບ້ານ? ໄປອີກເບິ່ງດູ. ຄັນວ່າໄປອີກແລ້ວຊິລ້ຽວໄປເສັ້ນອັນຕິດກັບແຄມເມືອງເລີຍຊັ້ນນະ. ເຮົາໄປທາງໜ້າອີກເບິ່ງວ່າບັນຍາກາດຈະເປັນແບບໃດເນາະ. ຂີ່ໄປຈົນສຸດອີກໜ້ອຍໜຶ່ງ ຄັນຖ້າບໍ່ມີເຮືອນຄົນລາວ ເຮົາຈຶ່ງໂຄ້ງກັບກໍໄດ້. ຂາຍ ກໍມີຮ້ານຂາຍເຄື່ອງ. ຢູ່ໃນປະເທດລາວເຮົາບໍ່ອຶດແນວຢູ່ແນວກິນນະທຸກຄົນ. ບ້ານເລັກບ້ານນ້ອຍເຂົາເຈົ້າກໍມີເປັນຮ້ານຄ້າ ເປັນຮ້ານຂາຍແນວຢູ່ແນວກິນກັນ. ແບບພໍພຽງກັນ. ບໍ່ທັນແລ້ວເທື່ອ ປີໃໝ່. ຍັງຄ້າງ. ໂອ້ ແບບນີ້ຄັກເລີຍເນາະ ຕິດກັບແຄມງື່ມເລີຍ ເຮືອນຂອງເພິ່ນນີ້ ວິວນີ້ບໍ່ຄັກ. ວິວງາມແຖວນີ້ນະ ວິວດິນເຮືອນຫຼັງໃດຕິດແຄມ. ໂອ້ ອັນນີ້ແມ່ນອີ່ຫຍັງນີ້? ແມ່ນຕູບຫວາ ແມ່ນເຮືອນໃດ ຄືວ່າເຮັດປຸກຄັກອັນນີ້ນະ? ປຸກແບບພໍຢູ່ຕິ ຢູ່ຄົນດຽວສອງຄົນ ຫຼືຄອບຄົວຕິ. ແອ້ມດ້ວຍເນາະ ແອ້ມດ້ວຍໄມ້ໄຜ່ຫວາ ປານສະໄໝແຕ່ກີ້ເດ້. ແອ້ມດ້ວຍຝາແຕະນະ ງາມ. ສະໄໝແຕ່ກີ້ກໍແບບນີ້ເດ້. ແບບນີ້ເນາະ ມັນຍ້ອນຍຸກດີ. ເຮືອນເກົ່າແກ່ ຮູ້ສຶກຜ່ອນຄາຍດີເນາະ. ເຮືອນເກົ່າແກ່ກໍຈະແບບນັ້ນແຫຼະ. ສຸດແລ້ວນະ ດຽວເຮົາຊິກັບອອກໄປ ແລ້ວກໍດຽວຈະໄປວົນເຂົ້າທີ່ອັນທາງແຄມງື່ມຫັ້ນນະ. ດຽວຊິກັບຢູ່ນີ້ ກໍສຸດແລ້ວນະ. ນີ້ກັບທາງໜ້າບົນລົດຕັອກໆນີ້. ນີ້ກັບນີ້. ໂອ້ ອາດຈະສຸດ. ອັນນີ້ໜ້າຈະເປັນປ່າສັກສິດບໍ່ ອັນນີ້? ໄປໂຄ້ງກັບ ດຽວຈະໄປທາງໃກ້ໆແຄມງື່ມເນາະ ເບິ່ງວ່າຈະຂ້າມລົດ ຂີ່ລົດຂ້າມໄດ້ບໍ່. ຍ້ອນແສງແລ້ວບັດນີ້. ນີ້ຍ້ອນແສງແລ້ວຢາກມືດໜ້ອຍໜຶ່ງ. ໂອ້ ດີງາມຕອນນີ້ເນາະ ໄຖແລ້ວເນາະ. ນີ້ດິນແຄມນ້ຳມັນຈະແຕກຕ່າງຈາກດິນທີ່ເຮົາເຫັນຜ່ານໆມາຕາມແຄມທາງ. ດີງາມ. ໂອ້ ມັນກໍຂຶ້ນແລ້ວ. ໂອ້ ບັນຍາກາດດີ. ຫ້ອງການບ້ານບໍ່ ວັນຫັ້ນ ຈະມີທາງລຽບເດ້ ແລ້ວກໍຊື່ໄປເຂົ້າວັດບໍ່ ທາງເສັ້ນນັ້ນ. ບັນຍາກາດທາງບ້ານທຸກຄົນເນາະ ທາງຊົນນະບົດຢູ່ທາງບ້ານທ່າຊ້າງນີ້. ໜ້າຈະເປັນຫ້ອງການບ້ານຕາມຕົວນີ້ ເຮົາລົງໄປນີ້ເລີຍ. ລົງມາທາງຫ້ອງການບ້ານ. ໂອ້ ຄືຄັກແທ້ ຊິວ ນອນຊິວເລີຍ. ໂອ້ ວັນນີ້ມີບ່ອນຊົມວິວ ບັນຍາກາດດີຂະໜາດເນາະ. ອໍ ວັນນີ້ເປັນທ່າເຮືອ. ເປັນທ່າເຮືອບັກ ແລ້ວຄິດວ່າໜ້າຈະມີເຮືອບັກນຳ ແລະແມ່ນແທ້ມີເຮືອບັກ ແຕ່ວ່າໜ້າຈະຂ້າມແຕ່ສະເພາະລົດຈັກ. ແມ່ນ ລົດໃຫຍ່ກໍຈະຂ້າມ ລົດໃຫຍ່ໜ້າຈະບໍ່ໄດ້ຂ້າມນະ ເປັນທ່າເຮືອບັກ. ນີ້ທ່າເຮືອບັກ. ໂອ້ ບາງທີລົດໃຫຍ່ກໍໄປໄດ້ ກໍໄປທີ່ຄັນອີ່ຫຍັງປະມານນີ້ເນາະ ຄັນຖ້າໄດ້. ເບິ່ງຕາມເຮືອໜ້າຈະບໍ່ໄດ້ ເບິ່ງເຮືອ ເຮືອມັນບໍ່ໄດ້ເປັນເຮືອໃຫຍ່ນະ. ອາດຈະຂ້າມລົດຕອກໆ ລົດອັນອີ່ຫຍັງກໍ ລົດສາມລໍ້ ລົດພ່ວງຂ້າງອີ່ຫຍັງພວກນີ້ນະ. ນີ້ກໍອີກເສັ້ນໜຶ່ງທີ່ຢູ່ທາງແຄມງື່ມ. ໂອ້ ເສັ້ນຕິດແຄມງື່ມເລີຍເນາະ. ຄິດວ່າມັນບໍ່ມີເສັ້ນທາງແລ້ວເດ້ບັດນີ້ ຄິດວ່າເຂົ້າຕັດມາແລ້ວກໍມາເຈີອັນນີ້ຊື່ໆ ແມ່ນ້ຳນີ້ຊື່ໆ. ນີ້ເປັນບ້ານໃຫຍ່ເຕີບເລີຍ. ບໍ່ ງາມເດ້ ຜັງບ້ານນີ້ເພິ່ນຈັດລະບຽບ ເວລາບ້ານ ງາມເດ້ ຫອມ ເບິ່ງຫອມແມ່ຕັດ ຊື້ມາ ຊື້ມາ ຊື້ມາເລີຍ. ແບບວ່າບ້ານແຕ່ລະບ້ານນີ້ປຸກກໍບໍ່ໄດ້ວ່າຊິອັນຂັ້ນອີ່ຫຍັງເດ້ ມັນກະຈົ່ງທາງໄປທາງມາ ແລ້ວກໍເປັນລັອກເປັນລັອກ ງາມດີ. ອັນນີ້ຊື້ໄປເຂົ້າວັດເລີຍນີ້. ບັນຍາກາດທາງບ້ານທ່າຊ້າງເນາະທຸກຄົນເນາະ. ໂອ້ ຮ້ານຄ້າຮ້ານຂາຍນີ້ມີທຸກຟາກເລີຍນີ້. ເຮືອນສະໄໝເກົ່າສະໄໝແກ່ ມີຮ້ານຂາຍເຄື່ອງຫຼາຍແທ້ລະ. ບ້ານກໍຄືວ່າບໍ່ໄດ້ແບບໃຫຍ່ຂະໜາດນັ້ນນະ ຍ່ອມໆ ຍ່ອມໄປເນາະ. ສາມສີ່ຮ້ານນີ້ຮ້ານຂາຍ. ອັນນີ້ເຂົ້າວັດໄດ້ນີ້ ໃສ່ ເຮົາໜ້າຈະອອກຮອມນີ້ ບໍ່ອອກ ບໍ່ມີຮອມອອກແລ້ວຕິ ທາງໜ້ານີ້ ບໍ່ແມ່ນຈະຕ້ອງໄດ້ເຂົ້າວັດຫວາ? ຂີ່ເຂົ້າວັດແລ້ວ. ທາງວັດນີ້ອອກໄດ້ສາມທາງ ອອກໄດ້ນີ້ ນີ້ ອອກນີ້ ນີ້ ອັນນີ້ທາງທີໜຶ່ງເນາະ ເປັນທາງຫຼັງກໍວ່າໄດ້ເນາະ ທາງວັດ ແລ້ວກໍທາງໜ້ານີ້ອີກທາງໜຶ່ງເນາະ ອອກວັດນີ້ໄດ້ ອອກໄດ້ສາມທາງ. ອັນນີ້ເຮົາຂີ່ລຽບກຳແພງວັດໄປເນາະທຸກຄົນ. ຈົບ ປະມານນີ້ແຫຼະ ບ້ານທ່າຊ້າງ ກໍປະມານນີ້. ນີ້ທາງທີສອງເນາະ ທາງອອກວັດ. ມັນທາງທີສາມທີ່ເຮົາເຂົ້າເປັນທາງຫຼັກເລີຍເນາະ. ໂອເຄເນາະ ສຳລັບວິດີໂອນີ້ ດຽວປາຕາລິນຈະຂໍຈົບໄວ້ແຕ່ພຽງເທົ່ານີ້ເນາະ. ທັງໝົດນີ້ກໍຄືບັນຍາກາດ ແລະກໍຄວາມສວຍງາມຢູ່ທີ່ວັດທ່າຊ້າງ ແລະກໍບ້ານທ່າຊ້າງເນາະ ເມືອງປາກງື່ມ ນະຄອນຫຼວງວຽງຈັນ ເກືອບຫຼົງວ່າແຂວງວຽງຈັນອີກແລ້ວເນາະ. ກໍສວຍງາມອີ່ຫຼີ ວັດແຫ່ງນີ້ລະ ເພິ່ນກໍ່ສ້າງໄດ້ຢ່າງສວຍງາມ ແລ້ວກໍໜ້າຈະໃຊ້ງົບມະຫາສານເດ້ເນາະ. ບໍ່ຄິດບໍ່ຝັນວ່າປະເທດລາວເຮົາຈະມີແບບວ່າວັດສວຍງາມຂະໜາດນີ້ເນາະ. ກໍບໍ່ແປກທີ່ຫຼາຍຄົນມາເນາະ ມີຄົນມາຫຼາຍເລີຍໄດ໋ເນາະ. ແຕ່ໝົດມື້ກໍມີຄົນທະຍອຍມາຖ່າຍຮູບ ມາກາບໄຫວ້ສັກກາລະບູຊາ ມາທ່ຽວເນາະ. ໂດຍສະເພາະເສົາອາທິດຄົນໜ້າຈະມາຫຼາຍເນາະ. ກໍເຮົາຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ໄວ້ໄປພົບກັນວິດີໂອຕໍ່ໄປ. ຖ້າມີຫຍັງຜິດພາດປະການໃດໃນວິດີໂອນີ້ ປາດາລິນກໍຕ້ອງຂໍໂທດຂໍອະໄພມາ ນະ ໂອກາດນີ້ດ້ວຍເດີ. ໃຫ້ໄປພົບກັນວິດີໂອຕໍ່ໄປ. ສະບາຍດີ.